ຜ່ານໄປແລ້ວ 1 ເດືອນສຳລັບງານແຕ່ງດອງຂອງຊັນນີ ແລະ ຈູລີ. ມື້ນີ້ຊັນນີຊິມາເຮັດຄລິບສະຫຼຸບຄ່າໃຊ້ຈ່າຍ ແລະ ລາຍລະອຽດຕ່າງໆຂອງງານແຕ່ງດອງ. ສຳລັບໃຜທີ່ວ່າກຳລັງຈະເຮັດດອງ, ລອງເບິ່ງໂຕນີ້ເປັນແນວທາງເບິ່ງເດີ. ຫຼັງຈາກເຮົາຫາມື້ງາມຍາມດີໄດ້ແລ້ວ, ເຮົາກໍເຂົ້າໄປຫາພັດຕາຄານທີ່ເຮົາຕ້ອງການທີ່ຈະຈັດງານເນາະ. ຂອງຊັນນີແມ່ນເຂົ້າໄປຈອງຢູ່ພັດຕາຄານເຊັນພິລາເດີ. ຫຼັງຈາກນັ້ນຕໍ່ມາເຮົາກໍຕ້ອງມາຫາ organize ເນາະ. ຊັນນີກັບຈູລີໃຊ້ບໍລິການຂອງອ້າຍເວີລີເດີ. ອ້າຍເພິ່ນດູແລທັງງານເຊົ້າ ແລະ ງານແລງຂອງມື້ງານ, ລວມທັງ pre wedding ສອງມື້ເນາະ, ລວມເປັນທັງໝົດ 50,000 ບາດ. ຕໍ່ມາຈະເປັນເລື່ອງເສື້ອຜ້າໃນມື້ງານ, ມື້ສຳຄັນເນາະ. ຊັນນີໄວ້ໃຈ ແລ້ວກໍໃຫ້ຄົນທີ່ຕັດໃຫ້ເປັນຮ້ານຄລາສສິກເດີ. ຊັນນີແມ່ນຕັດໄປທັງໝົດສາມຊຸດເນາະ, ເປັນຊຸດງານເຊົ້າ ແລ້ວກໍງານແລງສອງຊຸດ, ເປັນສີຂາວ ແລະ ສີດຳ, ລວມມູນລະຄ່າທັງໝົດ 70,000 ບາດ. ຕໍ່ມາເປັນຊຸດຂອງເຈົ້າສາວເນາະ, ຈູລີໄດ້ໄປສັ່ງຕ່ຳຢູ່ຫູກຈອມມະນີ ແລະ ກະບ້ານຫູກມະນິດາ. ເປັນທັງໝົດສາມຊຸດເດີທີ່ຈູລີໃຊ້ໃນງານ, ລວມຊຸດເຊົ້າ, ຊຸດແລງ ແລ້ວກະຊຸດລາຕີ, ຊຸດ after ທັງໝົດເປັນປະມານ 65,000 ບາດ. ຊຸດເພັດເຈົ້າສາວທັງຊຸດລາວ ແລະ ຊຸດລາຕີເນາະ ແມ່ນເອົາຢູ່ຮ້ານພິມສຸດາຈິວເວລຣີ ມູນລະຄ່າລວມ 168,000 ໂດລາ. ໃຜສົນໃຈສາມາດໄປເບິ່ງຢູ່ຮ້ານເອື້ອຍເພິ່ນໄດ້ເດີ, ມີລາຄາພິເສດໃຫ້ອີກ. ສາກດອກໄມ້ຂອງງານ ເຮົາຈະໄດ້ເພີ່ມອັບເກຣດເປັນໂຕ 85,000 ຈະໄດ້ສາກທັງໜ້າ ແລະ ທັງກາງ ແລ້ວກະປູພົມໝົດງານເລີຍ. ວົງດົນຕີແມ່ນເຮົາເລືອກໃຊ້ບໍລິການຂອງລາວໂມເດີນ, ເລືອກເປັນເຊັດ VVIP ແລ້ວກະບວກສະໂນ ບວກໄຟເຢັນທຸກໆຢ່າງ, ລວມມູນລະຄ່າເປັນທັງໝົດປະມານ 60 ລ້ານ. ສຸດທ້າຍແມ່ນຄ່າພັດຕາຄານ, ຊັນນີກັບຈູລີແມ່ນຈັດຢູ່ເຊັນພິລາ ຮໍ B, ເຮົາເອົາຢູ່ 1,070 ບັດ ເປັນເຕັມແມັກຂອງຮໍເລີຍ, ບັດໜຶ່ງ 600,000 ແລ້ວບວກອີກ 20,000 ເພາະວ່າເຮົາເພີ່ມອາຫານ. ໂຕນີ້ເປັນບຸບເຟເບຍເລີຍ, ລວມທັງຕໍ່ເວລາຮອດ 2 ໂມງກາງຄືນເນາະ, ລວມທັງໝົດເປັນຄ່າໃຊ້ຈ່າຍຢູ່ 780 ລ້ານ. ໂຕນີ້ແມ່ນຄ່າໃຊ້ຈ່າຍທັງໝົດທີ່ຍັງບໍ່ທັນໄດ້ລວມ pre wedding ແລະ ຄ່າແຕ່ງໜ້າຂອງເຈົ້າສາວ ແລະ ລາຍລະອຽດຕ່າງໆ. ມື້ໜ້າຈະມາສະຫຼຸບໃຫ້ເບິ່ງອີກບາດໜຶ່ງເດີ.